ສະບາຍດີເນາະ ສຳລັບຮ້ານໃດທີ່ວ່າເຂົ້າແລ້ວມີການຢືນຢັນລະຫັດຜ່ານແບບສອງຊັ້ນເນາະ. ມື້ນີ້ເຮົາຊິມາເບິ່ງວ່າເຮົາຊິແກ້ໄຂຈັ່ງໃດ ແລ້ວມີວິທີການແນວໃດເນາະ. ຂັ້ນຕອນທຳອິດເຂົ້າມາແມ່ນເຂົ້າທີ່ ອາດຈະເປັນໂດເມນນີ້ກໍໄດ້ເນາະ ຕິກໃສ່ເນາະ ຂອງເຮົາເອງເນາະ. ເຂົ້າມາແລ້ວໃສ່ user password ເນາະ ເພິ່ນເຮັດໄວ້ແມ່ນ 55 ເນາະ 3 4 6 7 8 ໂອເຄເນາະ ເຂົ້າສູ່ລະບົບ. ອັນນີ້ນະ ອັນນີ້ເຮົາຈຳເປັນຕ້ອງເປີດໄວ້ ກໍຄືອັນຕົວເມວຂອງເຮົາທີ່ວ່າທີ່ກຽມຮັບຂໍ້ມູນ ແລ້ວກັບທີ່ເຮົາຮັບລະຫັດນີ້ເນາະ ກັບຕົວນີ້. ໂອເຄ ເຮົາເຂົ້າເບິ່ງຕົວນີ້ກ່ອນ ເຮົາຈະໄປເລືອກເປັນອີເມວເນາະ ທີ່ເຮົາຈະຄິດວ່າອີເມວໜ້າຈະງ່າຍກວ່າໝູ່ ແລ້ວກົດ continue ເນາະ ແລ້ວພິມອີເມວເຮົາໃສ່ເລີຍເນາະ ອີເມວເຮົາ ໂອເຄ ເປັນຕົວນີ້ເນາະ ເສີມໃນກໍລະນີເຮົາໃຊ້ຕົວນີ້ເນາະ ຕົວນີ້ ສຸປະເສີມ ສຸພະກອນເນາະ copy ຕົວນີ້ໄປໄດ້ເລີຍ. ໂອເຄ ແລ້ວວາງເນາະ ແລ້ວກົດ send ເນາະ ແລ້ວລະບົບກໍຈະສົ່ງ OTP ຫຼືວ່າລະຫັດຫົກຕົວເລກມາໃຫ້ເຮົາທາງອີເມວ. ໂອເຄ ເຮົາເຂົ້າໄປອີເມວເບິ່ງ ອີເມວ ອີເມວຂອງຈົດໝາຍເນາະ refresh ຫຼືວ່າເພິ່ນຕ້ອງໄດ້ຖ້າເພິ່ນໜ້ອຍໜຶ່ງ. ຂອງຈົດໝາຍ ບໍ່ແມ່ນເດ້ ອັບເດດນີ້ເນາະ. ໂອເຄເນາະ ອັບເດດ ເຂົ້າໄປທີ່ອັບເດດນີ້ ມັນຈະມີຕົວນີ້ເນາະ 866544 ເນາະ ເຮົາກໍມາປ້ອນ 866544 ໂອເຄ ເຮົາກໍສາມາດກົດ continue ແລະ action ກໍສາມາດເຂົ້ານຳໃຊ້ລະບົບໄດ້ປົກກະຕິແລ້ວເນາະ. ໂອເຄ ເຮົາລອງເຂົ້າໃໝ່ 555 ເນາະ ແບບ 1 2 3 4 5 6 7 8 ເນາະ. ໂອເຄ ເຮົາກໍສາມາດເຂົ້ານຳໃຊ້ໄດ້ປົກກະຕິລະເນາະ. ຖ້າວ່າເຮົາຢາກລຶບ ເຮົາຢາກແກ້ໄຂ ມັນເຂົ້າຕົວນີ້ເນາະ two factor authentication ເນາະ ໃສ່ password ຄືເກົ່າເນາະ. ເຊິ່ງຄວາມປອດໄພສອງຊັ້ນ ເຮົາຈະມີຢູ່ແບບສອງອັນເນາະ ແລ້ວກໍຕົວນີ້ກໍຈະເປັນອີເມວທີ່ເຮົາໄດ້ active ແລ້ວ ມັນກໍຈະຜູກກັບຕົວນີ້ເຮົາເນາະ. ແຕ່ວ່າໃນກໍລະນີອື່ນໆທີ່ເຮົາຕ້ອງການສະແກນ QR code ເຮົາມາ set up ຕົວນີ້ເນາະ. ໂອເຄ ສຳລັບຄ່າວໆກໍຊິປະມານນີ້ໃນການເຂົ້າສູ່ລະບົບເນາະ. ໂດຍ.